ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການນຳໃຊ້ Action Plugin Pro Tools ເວີຊັນ 2025 ທີ່ໄດ້ພັດທະນາມາຈາກເວີຊັນ 2024 ມານີ້ເນາະ. ສຳລັບເວີຊັນ 2025 ນີ້ກໍໄດ້ມີຫຼາຍຟັງຊັນ, ຫຼາຍ plugin ທີ່ໄດ້ເສີມເຂົ້າມາ ແລະ ກໍໄດ້ຄັດຈອນ action ທີ່ບໍ່ໄດ້ນຳໃຊ້ເອົາອອກເນາະ ແລະ ກໍໄດ້ເພີ່ມຟັງຊັນໃໝ່ທີ່ນຳໃຊ້ງ່າຍຂຶ້ນມາຕື່ມເນາະ. ເຊິ່ງໃນນີ້ຂ້າພະເຈົ້າຈະນຳເອົາສາມຮູບໂຕນີ້ເປັນຕົວຢ່າງໃຊ້ສຳລັບໃນການຣີທັດເນາະ. ຮູບທີໜຶ່ງ ເຮົາສັງເກດເບິ່ງວ່າເປັນຮູບທີ່ວ່າມີຈຸດດ່າງດຳລະດັບທຳມະດາເນາະ. ຮູບທີສອງກໍຄືເປັນຮູບທີ່ວ່າມີຈຸດດ່າງດຳ ມີຮອຍສິວລະດັບກາງເນາະ. ຮູບຕົວທີສາມກໍຄືຈະເປັນຮູບທີ່ວ່າມີຮອຍສິວ ແລະ ຈຸດຝ້າໃຫຍ່ເນາະ. ນີ້ເຮົາມາເອົາສາມຮູບຕົວນີ້ໃຊ້ສຳລັບໃນການຣີທັດ ວ່າລະບົບມັນຈະຣີທັດເຮົາລະອຽດສ່ຳໃດເນາະ. ຄືໃນນີ້ຂ້າພະເຈົ້າກໍໄດ້ແບ່ງອອກເປັນສອງປະເພດໃນການຣີທັດເນາະ. ແບບທີໜຶ່ງກໍຄືຂ້າພະເຈົ້າໄດ້ນຳເອົາວິທີການຣີທັດແບບຟັງຊັນດຽວເນາະ. ແບບທີສອງກໍຄືຈະເປັນການນຳໃຊ້ຟັງຊັນຫຼາຍຟັງຊັນມາເຮັດດ້ວຍຄຳສັ່ງດຽວ. ແບ່ງອອກເປັນສອງແບບນີ້ເປັນຕົວຫຼັກ. ເຮົາໄປເບິ່ງກັນເລີຍເນາະ. ເຮົາມາເບິ່ງຮູບຕົວທີໜຶ່ງກ່ອນເນາະ. ຮູບແບບຕົວທີໜຶ່ງກໍຄືນຳໃຊ້ຟັງຊັນດຽວໃນການຣີທັດ. ທີ່ໃນການຣີທັດກໍຄືໃຫ້ເຮົາໄປເບິ່ງພາກສ່ວນ action ເນາະ, ຟັງຊັນລົບສິວເນາະ, ໃຫ້ເຮົາກົດຟັງຊັນຕົວແລ້ວ ລະບົບມັນຈະທຳໃນການປະມວນເຮົາແບບໂອໂຕ້. ເຮົາກໍທຳໃນການລໍຖ້າຢ່າງດຽວເນາະ. ຫຼັງຈາກມັນຣີທັດໃຫ້ເຮົາທີ່ຮຽບຮ້ອຍແລ້ວ ມັນຈະເປັນໜ້າຕ່າງເປັນແບບນີ້ແມ່ນບໍ່? ເຮົາສັງເກດເບິ່ງວ່າຮູບທີ່ວ່າມັນຣີທັດດ່າງດຳ ຈຸດຝ້າມັນຈະຫາຍໄປເນາະ. ຈະຊ່ວຍໃຫ້ເຮົາຢັດເວລາຫຼາຍເຕີບ. ເຮົາບໍ່ຈຳເປັນຕ້ອງມາໃຊ້ຄຳສັ່ງເລືອກເທື່ອລະເມັດເທື່ອລະເມັດ, ເຮົາຈະໃຊ້ຟັງຊັນຣີທັດບາດດຽວເລີຍ ຖືວ່າມັນປະຢັດເວລາໃຫ້ເຮົາຫຼາຍເຕີບ. ນີ້ເຮົາມາເບິ່ງຮູບທີສອງ, ຂ້າພະເຈົ້າຈະນຳເອົາຮູບແບບຕົວທີສອງໃຊ້ສຳລັບໃນການຣີທັດເນາະ. ວິທີການນຳໃຊ້ຮູບແບບສອງກໍຄືໃຫ້ເຮົາໄປຄລິກປຸ່ມສາມຂີດ ແລ້ວຈະມີບັດທອນໃຫ້ເຮົາປ່ຽນໂໝດທຳງານມາເປັນໂໝດແກ້ໄຂເນາະ ຫຼືກົດ F1 ໃນຄີບອດກໍໄດ້ເນາະ. ຫຼັງຈາກເຮົາກົດແລ້ວ ມັນຈະຂຶ້ນໜ້າຕ່າງເປັນແບບນີ້ແມ່ນບໍ່? ໃຫ້ເຮົາມາເບິ່ງ ເລີ່ມຟັງຊັນລົບສິວມາຫາຟັງຊັນປັບຂະໜາດ 2048 ພິກເຊວແບບລົງຕັ້ງ. ອັນນີ້ຈະເປັນກຸ່ມໜຶ່ງ, ຂ້າພະເຈົ້າໄດ້ເຊັດຄ່າເປັນກຸ່ມໜຶ່ງເນາະ. ວິທີການນຳໃຊ້ກໍຄື ຍົກຕົວຢ່າງຮູບຕົວນີ້ ຂ້າພະເຈົ້າຈະເອົາໃຫ້ມັນສັ່ງງານກໍຄືສິວເນາະ, ຂ້າພະເຈົ້າກໍເປີດໃຊ້ງານຕິກຕົວນີ້ໄວ້ເນາະ, ກົດປຸ່ມໂອເຄ ແລ້ວຢາກໃຫ້ມັນສັ່ງງານລົບຮອຍແດງຈາກສິວຕົວນີ້ໄວ້ ແລ້ວກໍກົດໂອເຄ ເປີດໃຊ້ງານມັນເນາະ. ຖ້າວ່າເຮົາຢາກປັບຜິວແບບນຽນລະດັບສອງ ລະດັບສາມ ລະດັບສີ່ ເຮົາຢາກໃຊ້ຕົວໃດ ເປີດໃຊ້ງານຕົວນັ້ນ ແລ້ວກໍກົດປຸ່ມໂອເຄ ມັນກໍຖືວ່າໃຊ້. ຖ້າມັນຂຶ້ນໄມ້ຕິກ ສະແດງວ່າເຮົາເປີດໃຊ້ງານມັນແລ້ວເນາະ. ຖ້າວ່າຢູ່ໃນຟັງຊັນໃດເຮົາບໍ່ໃຊ້ງານ ເຮົາກໍບໍ່ຈຳເປັນຕ້ອງຕິກເນາະ. ຄືໃນນີ້ຂ້າພະເຈົ້າຈະສັ່ງກໍຄືໃຫ້ລົບສິວ ແລ້ວກໍໃຫ້ມັນລົບຮອຍແດງຈາກສິວ ແລ້ວກໍໃຫ້ມັນປະມານນີ້. ສ່ວນເພີ່ມຄວາມຄົມຊັດແບບໜຶ່ງແບບສອງ ຂ້າພະເຈົ້າຈະບໍ່ເອົາເນາະ. ຫຼັງຈາກເຮົາເຊັດຄ່າແລ້ວເນາະ ໃຫ້ເຮົາປ່ຽນໂໝດແກ້ໄຂມາເປັນທຳງານເນາະ ໂດຍການຄລິກປຸ່ມສາມຂີດຄືເກົ່າ ຫຼືກົດ F1 ໃນຄີລັດໄດ້ເນາະ. ປ່ຽນໂໝດບັດທອນ ແລ້ວມັນຈະເປັນໂໝດທຳງານເນາະ. ວິທີສັ່ງງານເນາະ ຄືໃຫ້ເຮົາມາຄລິກ action ປັບໂອໂຕ້ຣີທັດແບບແມນວນເນາະ, ໃຫ້ເຮົາຄລິກຟັງຊັນຕົວນີ້ເລີຍເນາະ. ເຮົາກໍມີແຕ່ລໍຖ້າເນາະ, ລະບົບມັນຈະທຳໃນການປັບແບບໂອໂຕ້ຣີທັດໃຫ້ເຮົາ, ເຮົາກໍມີແຕ່ລໍຖ້າຢ່າງດຽວ. ຖ້າມັນຂຶ້ນ pop up ໃຫ້ເຮົາກົດເຕັມເນາະ, ຖ້າມັນຂຶ້ນ pop up ໃຫ້ເຮົາກົດ apply ແລ້ວກໍກົດໂອເຄໄປເລີຍ. ເຮົາມາສັງເກດເບິ່ງຮູບທີ່ວ່າເຮົາຣີທັດເນາະ, ຮູບຕົ້ນສະບັບກັບຮູບທີ່ເຮົາຣີທັດແລ້ວ ມັນຈະແຕກຕ່າງກັນຫຼາຍເຕີບເນາະ. ມັນປະຢັດເວລາໃຫ້ເຮົາ ກໍຄືຮູບທີ່ວ່າຕົ້ນສະບັບມັນຈະມີຮອຍສິວເນາະ, ມີຈຸດດ່າງດຳ, ແລ້ວກໍຮູບທີ່ເຮົາຣີທັດແລ້ວມັນຈະນຽນ, ຮອຍສິວຈະຫາຍໄປ. ອັນນີ້ຈະເປັນຂໍ້ດີໃນການນຳໃຊ້ action plugin ໃຊ້ສຳລັບໃນການຣີທັດແບບຕົວທີສອງ ແມນວນ ຫຼາຍຟັງຊັນມາຣີທັດດ້ວຍຄຳສັ່ງດຽວເນາະ. ບັດນີ້ເຮົາມາເບິ່ງຮູບຕົວທີສາມເນາະ, ຕົວນີ້ຂ້າພະເຈົ້າຈະນຳໃຊ້ຮູບແບບຕົວທີສອງເຊັ່ນດຽວກັນເນາະ, ທີ່ວ່າມັນມີຮອຍສິວ ມີຈຸດດ່າງດຳແບບຂະໜາດໜັກ. ເຮົາມາສັງເກດເບິ່ງຮູບທີ່ວ່າເຮົາຣີທັດເນາະ, ຮູບຕົ້ນສະບັບກັບຮູບທີ່ເຮົາຣີທັດແລ້ວ ມັນຈະແຕກຕ່າງກັນຫຼາຍເຕີບເນາະ. ນອກຈາກສອງແບບໃຊ້ສຳລັບໃນການຣີທັດແລ້ວ ກໍຈະມີຫຼາຍຟັງຊັນໃຫ້ເຮົານຳໃຊ້ຂຶ້ນຕື່ມເນາະ, ບໍ່ວ່າຈະເປັນການປັບແຜວຂາວ, ການປັບຕາແສງສະຫວ່າງ, ການປັບໜ້າຫ່ຽວ, ເພີ່ມຄວາມຄົມຊັດແບບໜຶ່ງ, ແບບສອງ, ແບບສາມ, ການເພີ່ມຄວາມຊັດດ້ວຍ AI, ການແກ້ໄຂພາບທີ່ວ່າມີຮອຍຂີດດ້ວຍ AI, ການໃສ່ skin tone ໃນການຣີທັດແບບໂຟນເດີ. ພິເສດກໍຄືມີເສື້ອສູດພ້ອມເນາະ, ບໍ່ວ່າຈະເປັນເສື້ອສູດຍິງ, ເສື້ອສູດຊາຍ, ທະຫານ, ຕຳຫຼວດ, ແພດ, ໝໍເນາະ, ແລ້ວກໍມີຊົງຜົມຍິງ, ຊົງຜົມຊາຍມານຳຕື່ມ. ຖ້າຫາກວ່າທ່ານໃດສົນໃຈກໍສາມາດອິນບັອກຫາຂ້າພະເຈົ້າໄດ້ເນາະ, ເບີໂທທາງລຸ່ມນີ້ເລີຍເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າຂໍຂອບໃຈ.